ນີ້ແມ່ນວັດໃຫຍ່ໄຊຍະພູມອາຮາມ ສ້າງຕັ້ງຂຶ້ນຄັ້ງທຳອິດເມື່ອປີ ພ.ສ. 2448 ຄ.ສ. 1905 ໂດຍສັດທາຂອງທ່ານຍ່າຫຼວງປຸ້ຍ ເຈົ້າເມືອງຄັນທະບູລີ ນະຄອນໄກສອນພົມວິຫານປັດຈຸບັນ ແລະ ພັນລະຍາ ເຊິ່ງນຳພາສ້າງສາພັດທະນາໂດຍຍາທ່ານກິນນາລີ. ປາລົບວ່າທ່ານຍ່າຫຼວງປຸ້ຍໄດ້ຂຶ້ນເປັນເຈົ້າເມືອງເມືອງຄັນທະບູລີ ນະຄອນໄກສອນພົມວິຫານປັດຈຸບັນ ໄດ້ພັນລະຍາທີ່ມີຄວາມເຫຼື້ອມໃສສັດທາຢ່າງແຮງກ້າໃນພະພຸດທະສາສະໜາ ເປັນຕະກຸນສຳມາທິດຖິ ເປັນຜູ້ມັກທຳບຸນໃຫ້ທານ ມີອັນສຸມໂດຍການບໍລິຈາກ. ໃນຄັ້ງນັ້ນ ວັດເທດສະບານເມືອງຄັນທະບູລີ ມີວັດທຳອິດຢູ່ທີ່ບ້ານທ່າແຮ່ ບໍລິເວນໂຮງແຮມດາວສະຫວັນໃນປັດຈຸບັນ ເຊິ່ງຢູ່ຫ່າງຈາກບ້ານໄຊຍະພູມ. ດັ່ງນັ້ນ ຜູ້ເປັນພັນລະຍາຂອງທ່ານຍ່າຫຼວງປຸ້ຍ ຈຶ່ງມີຄວາມດຳລິຢາກສ້າງພະສັງຄາລາມຂຶ້ນທີ່ເຂດບ້ານໄຊຍະພູມ. ເມື່ອໄດ້ປຶກສາກັບຄອບຄົວແລ້ວ ກໍມີຄວາມເຫັນດີເຫັນພ້ອມກັນສ້າງວັດຖວາຍແກ່ສົງ. ເມື່ອສ້າງພະສັງຄາລາມຂຶ້ນແລ້ວ ຈຶ່ງໃຊ້ຊື່ວັດຕາມບ້ານວ່າ ວັດໄຊຍະພູມອາຮາມ ເຊິ່ງມີເນື້ອທີ່ຂອບເຂດກວ້າງຂວາງພໍສົມຄວນ ໂດຍທາງໜ້າວັດແຄມຂອງຍາວປະມານ 400 ແມັດ ເກືອບ 500 ແມັດ, ທິດເໜືອຕິດກັບເຮືອນຂອງພໍ່ແມ່ປະຊາຊົນ ແລະ ກົມກວດກາເຕັກນິກຂົນສົ່ງທາງບົກ, ທິດຕາເວັນອອກຕິດກັບໂຮງຮຽນປະຖົມໄຊຍະພູມ ແລະ ເຮືອນຂອງປະຊາຊົນ, ທິດໃຕ້ຕິດກັບໂຮງແຮມແມ່ຂອງ ແລະ ພະແນກໂຍທາທິການ, ທິດຕາເວັນຕົກຕິດກັບຫໍມະເຫສັກ ແລະ ແມ່ນ້ຳຂອງ. ແຕ່ວ່າມາເຖິງສະໄໝຝຣັ່ງເຂົ້າມາປົກຄອງ ແລະ ໄດ້ສ້າງຫົນທາງເທດສະບານເມືອງຄັນທະບູລີ ໂດຍຕັດຫົນທາງເປັນແບບຕາຝ້າ, ຝຣັ່ງຈຶ່ງໄດ້ຕັດຫົນທາງຜ່າກາງວັດໃຫຍ່ໄຊຍະພູມອາຮາມອອກໃນທຸກໆດ້ານ. ດັ່ງນັ້ນ ວັດໃຫຍ່ໄຊຍະພູມອາຮາມຈຶ່ງຍັງເຫຼືອຂອບເຂດເທົ່າທີ່ເຫັນໃນປັດຈຸບັນ. ເມື່ອສ້າງວັດໃຫຍ່ໄຊຍະພູມອາຮາມຂຶ້ນມາແລ້ວ, ຕໍ່ມາຍາທ່ານກິນນາລີໄດ້ກັບຄືນໄປຢູ່ບ້ານເດີມຂອງເພິ່ນ ຄືບ້ານວຽງຈອມຫາດ ແລະ ໄດ້ລະສັງຂານຢູ່ບ່ອນນັ້ນ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ຈະເລີນສຸກຈະເລີນທຳ ສັນທາສາທຸຊົນທັງຫຼາຍ. ມື້ນີ້ຍາທ່ານກໍຊິມາເລົ່າເລື່ອງປະຫວັດຄວາມເປັນມາໃນການສ້າງວັດໄຊຍະພູມ. ວັດໄຊຍະພູມນີ້ສ້າງຂຶ້ນຄັ້ງທຳອິດໃນປີ ພ.ສ. 2448 ຫຼື ປີ ຄ.ສ. 1905 ໂດຍສັດທາຂອງທ່ານຍາຫຼວງປຸ້ຍ ເຈົ້າເມືອງຄັນທະບູລີໃນສະໄໝນັ້ນ ໂດຍມີຍາທ່ານອົງທຳອິດກໍຄືຍາທ່ານກິນນາລີ ຜູ້ເປັນຜູ້ພາສ້າງອົງທຳອິດ. ຕໍ່ມາກໍມີຍາຄູໂພເປັນອົງທີສອງ ເປັນເຈົ້າອາວາດອົງທີສອງ. ຫຼັງຈາກຍາທ່ານກິນນາລີເພິ່ນກັບເມືອຢູ່ບ້ານເກີດຂອງເພິ່ນ ກໍແມ່ນຍາຄູໂພ ເປັນເຈົ້າອາວາດອົງທີສອງ. ຫຼັງຈາກນັ້ນກໍມີອົງຕໍ່ມາກໍຄືຍາທ່ານຂາວ ເປັນເຈົ້າອາວາດອົງທີສາມ. ອົງທີສີ່ ຕໍ່ຈາກຍາທ່ານຂາວ ກໍແມ່ນຍາທ່ານເຫຼື້ອມປະສັນໂນ ຫຼືວ່າຍາທ່ານເຫຼື້ອມອິນຊີຊຽງໃໝ່ ເປັນເຈົ້າອາວາດອົງທີສີ່. ຕໍ່ຈາກເຈົ້າອາວາດອົງທີສີ່ ກໍແມ່ນຍາທ່ານອາດສຸປະໂທ ເປັນເຈົ້າອາວາດອົງທີຫ້າ ແລະ ເປັນເຈົ້າຄະນະແຂວງ. ຕໍ່ຈາກຍາທ່ານອາດສຸປະໂທ ກໍແມ່ນຍາທ່ານມະຫາງອນ ດຳລົງບຸນ ເຊິ່ງເປັນປະທານອົງການພຸດທະສາສະໜາສຳພັນ ແລະ ເປັນເຈົ້າຄະນະແຂວງ ເປັນອົງທີຫົກເນາະ. ຈົນມາເທົ່າເຖິງປັດຈຸບັນນີ້ກໍມີພະສົງລວມທັງສາມະເນນກໍ 50 ອົງ. ໄຊຍະພູມອາຮາມ ເມື່ອຍາທ່ານກິນນາລີກັບໄປແລ້ວ ຈຶ່ງໄດ້ໄປນິມົນເອົາຍາຄູໂພທີ່ວັດບ້ານທ່າແຮ່ ມາຢູ່ເປັນເຈົ້າທິການວັດອົງທີສອງ. ເມື່ອຍາຄູໂພລະສັງຂານໄປແລ້ວ ໄດ້ນິມົນເອົາຍາທ່ານຂາວຢູ່ບ້ານພະຄະມາຈຳພັນສາ ເປັນເຈົ້າທິການວັດອົງທີສາມ. ແຕ່ໃນການຕໍ່ມາເພິ່ນໄດ້ເກີດອາພາດ ຈຶ່ງກັບຄືນໄປບ້ານເດີມຂອງເພິ່ນ. ເມື່ອຍາທ່ານຂາວກັບໄປແລ້ວ ວັດໃຫຍ່ໄຊຍະພູມໄດ້ຂາດເຈົ້າທິການວັດ. ທ່ານຍາຫຼວງຕານເມືອງຈຳພອນ ຈຶ່ງໄດ້ໄປນິມົນເອົາຍາທ່ານເຫຼື້ອມປະສັນໂນ ອິນຊີຊຽງໃໝ່ ມາເປັນເຈົ້າທິການວັດອົງທີສີ່. ຍາທ່ານເຫຼື້ອມ ອິນຊີຊຽງໃໝ່ ປະສັນໂນ ເປັນພະມະຫາເຖລະທີ່ມີບົດບາດສຳຄັນໃນວົງການຄະນະສົງລາວອົງໜຶ່ງ, ໂດຍສະເພາະວຽກງານທາງດ້ານການສຶກສາສົງ. ເມື່ອເພິ່ນມາຢູ່ວັດໃຫຍ່ໄຊຍະພູມແລ້ວ ໄດ້ຂະຫຍາຍການສຶກສາສົງສາຍບາລີ, ນັກທຳອອກໄປຢ່າງກວ້າງຂວາງໃນຂອບເຂດເມືອງຕ່າງໆ ໃນທົ່ວແຂວງສະຫວັນນະເຂດ, ໂດຍໃຫ້ມີຈຸດສູນກາງການສຶກສາສົງຂອງແຂວງຢູ່ທີ່ວັດໃຫຍ່ໄຊຍະພູມອາຮາມ ແລະ ໃນນັ້ນ ນອກຈາກເພິ່ນຈະເປັນເຈົ້າທິການວັດໃຫຍ່ໄຊຍະພູມອາຮາມແລ້ວ, ເພິ່ນຍັງເປັນເຈົ້າຄະນະແຂວງອີກດ້ວຍ. ໃນການຕໍ່ມາໄດ້ມີການປັບປຸງການປົກຄອງຂອງຄະນະສົງລາວເຮົາ ໂດຍອະນຸໂລມຕາມແບບໂລກ ຄືໃຫ້ມີສົມເດັດພະສັງຄະລາດ, ສົມເດັດພະສັງຄະນາຍົກ ແລະ ມີພະສັງຄະມົນຕີ ເພື່ອບໍລິຫານວຽກງານຂອງສົງໃນດ້ານຕ່າງໆ ເຊັ່ນ ການປົກຄອງສົງ, ການສຶກສາສົງ, ການເຜີຍແຜ່ສິນລະທຳ ເປັນຕົ້ນ. ໃນນັ້ນ ຍາທ່ານໃຫຍ່ເຫຼື້ອມ ອິນຊີຊຽງໃໝ່ ປະສັນໂນ ເຈົ້າຄະນະແຂວງສະຫວັນນະເຂດ ໄດ້ຮັບເລືອກໃຫ້ເປັນສົມເດັດພະລູກແກ້ວ ຮັບພາລະທຸລະສາສະໜາເປັນສັງຄະມົນຕີການປົກຄອງສົງ. ເມື່ອຍາທ່ານໃຫຍ່ເຫຼື້ອມຂຶ້ນມາເປັນສົມເດັດພະລູກແກ້ວ ແລະ ເປັນສັງຄະມົນຕີວ່າການປົກຄອງສົງແລ້ວ, ຈຶ່ງໄດ້ມອບໃຫ້ຍາທ່ານຫຼັກຄຳອາດ ສຸພັນໂທ ເຈົ້າຄະນະເມືອງ ເມືອງຄັນທະບູລີ ນະຄອນໄກສອນພົມວິຫານປັດຈຸບັນ ເປັນເຈົ້າຄະນະແຂວງສືບແທນ ແລະ ຍາທ່ານຫຼັກຄຳອາດ ສຸພັນໂທ ໄດ້ຍ້າຍຈາກບ້ານລຳເທນ ເມືອງຈຳພອນ ເຂົ້າມາປະຈຳຢູ່ວັດໃຫຍ່ໄຊຍະພູມອາຮາມ. ຄວາມສຳຄັນຂອງວັດໄຊຍະພູມນີ້ ກໍຖືວ່າເປັນວັດທີ່ເກົ່າແກ່ກວ່າໝູ່ໃນເທດສະບານເມືອງຄັນທະບູລີເກົ່າ ຫຼືວ່ານະຄອນໄກສອນໃນປັດຈຸບັນ. ກໍເປັນວັດທີ່ເປັນທາງການ ທີ່ສະໄໝກ່ອນເອີ້ນວ່າວັດຫຼວງກໍວ່າໄດ້, ກໍເປັນວັດທຳອິດທີ່ມີເຈົ້າຄະນະແຂວງອາໄສຢູ່. ເປັນທ່າເຫຼືອມນີ້ເປັນອົງສັງຄະນາຍົກທີ່ເພິ່ນເປັນຜູ້ຂະຫຍາຍການສຶກສາສົງໃຫ້ກວ້າງຂວາງ, ໂຮງຮຽນປະລິຍັດຕິທຳ, ໂຮງຮຽນບາລີ ໄປແຕ່ລະເມືອງ ຫຼືວ່າແຕ່ກີ້ສະໄໝກ່ອນ. ຍາທ່ານໃຫຍ່ພະຍອດແກ້ວມະຫາງ່ອນ ກໍໄດ້ຍ້າຍເຂົ້າມາຢູ່ວັດໃຫຍ່ໄຊຍະພູມອາຮາມກັບພໍ່ແມ່ຄູບາອາຈານ. ເມື່ອຍາທ່ານສົມເດັດລູກແກ້ວເຫຼື້ອມລະສັງຂານໄປແລ້ວ, ຍາທ່ານຫຼັກຄຳອາດໄດ້ເປັນເຈົ້າທີ່ການວັດສືບຕໍ່ມາ. ເມື່ອຍາທ່ານຫຼັກຄຳອາດສຸພັນໂທລະສັງຂານໄປແລ້ວ, ຍາທ່ານພະຍອດແກ້ວມະຫາງ່ອນດຳລົງບຸນມະຫາເຖລະເຈົ້າ ໄດ້ເປັນເຈົ້າທີ່ການວັດສືບຕໍ່ມາຕັ້ງແຕ່ປີ ພ.ສ. 2545 ຄ.ສ. 2002 ຈົນເຖິງປີ ພ.ສ. 2559 ຄ.ສ. 2016. ກະຍາທ່ານມະຫາງ່ອນລົງບຸນກະໄດ້ເປັນປະທານ ອພສ ຫຼືວ່າປະທານອົງການພຸດທະສາສະໜາສຳພັນລາວອົງທຳອິດຂອງແຂວງສະຫວັນນະເຂດ, ເຊິ່ງເພິ່ນກະໄດ້ພຳນັກພັກອາໄສຢູ່ໃນວັດນີ້ຕັ້ງແຕ່ຕອນຍັງເປັນໜຸ່ມເປັນນ້ອຍກັບພໍ່ທ່ານອາດສຸພັດໂທມາ, ຍາທ່ານເຫຼື້ອມ ຍາທ່ານອາດ ຈົນໄດ້ເປັນເຈົ້າຄະນະແຂວງ ແລະ ເປັນປະທານ ອພສ ແຂວງ. ໃນປັດຈຸບັນ ຍາທ່ານຫຼັກຄຳສົມບູນ ສິລິປັນໂຍ ເປັນເຈົ້າທີ່ການວັດໃຫຍ່ໄຊຍະພູມອາຮາມ, ອະດີດເຈົ້າຄະນະ ອພສ ແຂວງສະຫວັນນະເຂດ ແລະ ປະທານທີ່ປຶກສາ ອພສ ແຂວງສະຫວັນນະເຂດ ເປັນອົງທີເຈັດ ລວມເວລານັບແຕ່ການສ້າງວັດໃຫຍ່ໄຊຍະພູມອາຮາມເປັນເວລາ 114 ປີ.